ສະບາຍດີພີ່ນ້ອງ ມື້ນີ້ເຮົາກະຊິເຂົ້າປ່າຫາເຫັດອີກຄືເກົ່າ ພີ່ນ້ອງເອີຍ ໄປກັບເມຍຄູ່ໃຈອີກຄືເກົ່າ ພີ່ນ້ອງເອີຍ ເຂົ້າປ່າ. ຕອນນີ້ເຮົາເຂົ້າມາຮອດປ່າແລ້ວ ໄລຍະທາງຈາກປ່າມາ ໄປເຂົ້າບ້ານ ຈາກບ້ານມາຫາປ່າ ປະມານໃກ້ໆນີ້ ປະມານຫຼັກໜຶ່ງ ບໍ່ຮອດດອກຫຼັກໜຶ່ງ ປະມານ 500-600 ແມັດ. ເຮົາມາຫາຢູ່ປ່າ ປ່ານີ້ກໍເປັນບ່ອນຄອກງົວເຮົາ ພີ່ນ້ອງເອີຍ ບ່ອນເຮົາປ່ອຍງົວ ຍາມຝົນເຮົາປ່ອຍງົວ. ໄປຫາເລາະເບິ່ງ ວ່າເຫັດລະໂງກອອກວ່າຊັ້ນ ຊິມານຳໝູ່ຢູ່ບໍ່ ຫຼືຈັ່ງໃດ ພີ່ນ້ອງເອີຍ ໄປເລາະຫານຳກັນ. ແຖວນີ້ເປັນບໍລິເວນຄອກງົວເຮົາ ເຮົາລ້ອມໄວ້ປ່ອຍງົວ ແຕ່ວ່າຕອນນີ້ງົວເຮົາບໍ່ທັນເອົາເຂົ້າຄອກ ເຮົາຍັງປ່ອຍທຳມະຊາດຢູ່ ເພາະວ່າເພິ່ນບໍ່ທັນໄດ້ຕົກກ້າ ບ້ານເຮົາຕົກກ້າ ຕົກກໍຕົກສ່ວນໜ້ອຍເນາະ ເຮົາຍັງປ່ອຍຢູ່ນອກ. ຫຍ້າຢູ່ຄອກເຮົາກໍໂອເຄແຫຼະ ມີແຕ່ຫຍ້າພິກ ເຫັນເຂົາເຈົ້າຫາມາຄືວ່າໄດ້. ເລາະໄປທາງນັ້ນ ບ່ອນນັ້ນເຫັດໄຂ່ເບິ່ງດູ ບໍ່ທັນເກີດບໍ່. ພາຍກະຕ່າບັກໃຫຍ່ເລີຍ. ເຫັດເຜາະບໍ່ເກີດບໍ່ແຖວນີ້. ຝົນກໍຕົກຮ່ຳໜາຍິບຍັບຍິບຍັບຢູ່ ຕອນນີ້ຍັງເຊົ້າໆຢູ່ ປະມານ 5 ໂມງກວ່າໆ. ແຖວນີ້ພົນເຫັດໄຂ່ແຕ່ເກົ່າ ແຕ່ເກົ່າເຫັດໄຂ່ອອກແຖວນີ້ແຫຼະ. ເຫັດໄຂ່ນີ້ມັນຊິເກີດນຳຫຼັງເດ້ເນາະ ເຫັດໄຂ່ບໍ່ທັນເກີດ ແຕ່ເກົ່າແຖວນີ້ມັນເກີດເຫັດໄຂ່ ແຖວໂພນ. ເຮີ້ຍ ຊິພໍໄດ້ແກງຢູ່ບໍ່ ຫຼືຈັ່ງໃດ? ເຮີ້ຍ ຄືບໍ່ໝານແທ້. ໂອ້ຍ ນີ້ອີ່ຫຍັງວະ ດອກເຖົ້າມັນ ໂອ້ຍ ຈັ່ງໃດວະ ເຂົາບໍ່ເອົາເດ້ນີ້ ດອກມັນເຖົ້າ ດອກເຖົ້າມັນນີ້ ເຂົາເຈົ້າບໍ່ເອົາ. ໂອ້ຍ ບໍ່ແມ່ນ ບໍ່ແມ່ນ ເຫັດຜີເບື່ອເດ້ນີ້. ເຈົ້າພໍ່ເຂົາເຈົ້າບໍ່ເອົາ ຄັນເຫັດລະໂງກເອົາແລ້ວນີ້ ເອົາໄປປົ່ນກໍໄດ້ນີ້ ຄັນແມ່ນເຫັດລະໂງກນີ້. ບໍ່ແມ່ນ ບໍ່ແມ່ນ ເຫັດອີ່ຫຍັງນີ້ ອັນນີ້ ເຫັດຜີເບື່ອ. ໂອ້ ລະວັງໄວ້ເດີພີ່ນ້ອງເດີ ກິນຕົວທີ່ເຫັດນີ້ເບື່ອເດ້ຍາມນີ້ ບໍ່ແມ່ນເຫັດລະໂງກອັນນີ້. ເຂົາເຈົ້າເລາະເບິດແລ້ວແຖວນີ້. ແຖວປ່າຈິກ ເປັນບໍລິເວນຄອກງົວເຮົາ ເນື້ອທີ່ປະມານ 90 ກວ່າໄຮ່ 500 ໄຮ່ນີ້ ແຕ່ວ່າເຮົາບໍ່ທັນໄດ້ມາປ່ອຍງົວໃສ່ ເພາະວ່າຢາກໃຫ້ຫຍ້າເກີດ ເກີດຍາວໆກວ່ານີ້ກ່ອນ ເຮົາຈະເອົາມາຂັງໄວ້. ຕອນນີ້ຍັງປ່ອຍທຳມະຊາດຢູ່. ວນີ້ປ່າຮົກເປັນຕາມີຂະໜາດນີ້. ເອີ ພໍ້ແລ້ວພີ່ນ້ອງເອີຍ ເຫັດຫຍັງລະນີ້. ໂອ້ຍ ດອກໃຫຍ່ ແມ່ນຢູ່ບໍ່ລະ ເຫັດລະໂງກຈົນເປື່ອຍ. ແມ່ນໆໆ ພີ່ນ້ອງເອີຍ ເປື່ອຍເບິດລະ ເຫັດລະໂງກ ເປື່ອຍເກົ່າ. ດອກເຖົ້າມັນ ເອົາໄປປົ່ນ ເອົາໄປປົ່ນ. ໂອ້ຍ ນີ້ ໝາກຫອຍກິນ ໝາກຫອຍເດື່ອ ລູກມັນ ໝາກຫອຍເດື່ອ. ນີ້ເດ້ ໃນບ້ານເຮົາເອີ້ນໝາກຫອຍເດື່ອ ຫຼືວ່າໝາກຫອຍທາກບໍ? ພີ່ນ້ອງທາງຝັ່ງໄທເອີ້ນໝາກຫອຍທາກ. ພຸ້ນ ແມງໄມ້ເຂົ້າມາກິນເດ້. ໃສ່ກະຕ່າໄວ້ກ່ອນ. ຄືມີດອກດຽວວະ. ຫາເບິ່ງອີກກ່ອນໝູ່ມັນ. ໂອ້ ນີ້ເດ້ ນີ້ເດ້ ນີ້ ນີ້ ພໍ້ອີກແລ້ວ. ນີ້ເດ້ ເຫັດອີ່ຫຍັງວະ? ໂອ້ຍ ຄືບໍ່ແມ່ນເຫັດລະໂງກໂຕໃດ? ເບິ່ງ ເຫັດຫຍັງວະ? ເຫັດຫຍັງນໍ? ເອົາ ຊິເກັບໄປໃຫ້ເມຍເບິ່ງກ່ອນວ່າມັນເຫັດອີ່ຫຍັງ ເຫັດກິນໄດ້ບໍ່ ຫຼືວ່າເຫັດຕີນແຮດບໍ່ ຫຼືເຫັດອີ່ຫຍັງວະ? ນີ້ ເກີດໃນເຫງົ້າເປື່ອຍນີ້. ໂອ້ ເມຍເອີ້ນແລ້ວພີ່ນ້ອງ. ເຫັນຢູ່ ມາເບິ່ງດູ ເຫັດອີ່ຫຍັງອັນນີ້? ມາເບິ່ງເຫັດອີ່ຫຍັງນີ້ ຂ້ອຍບໍ່ຈັກ ມັນແມ່ນຢູ່ບໍ່ເຫັດກິນນີ້? ເມຍເອີ້ນຖາມພີ່ນ້ອງເອີຍ. ໂອ້ຍ ນີ້ກໍເອົາແລ້ວ ນີ້ກໍແມ່ນຫອຍ ຫອຍຫອມ. ຕອນນີ້ບ້ານເຮົາເອີ້ນຫອຍຫອມ ມັນຫາກິນເຫັດ. ຫອຍນີ້ມັກເຫັດ. ຫາເລາະເບິ່ງ ເຫັດລະໂງກນີ້ມີດອກດຽວ. ໂອ້ ເລາະມາທາງພີ້ດູ ມັນເຫັດອີ່ຫຍັງ ມາເບິ່ງດູ. ຂ້ອຍບໍ່ຈັກເຫັດອັນນີ້ ມັນເກີດໃນເຫງົ້າເປື່ອຍນີ້ ມັນແມ່ນເຫັດອີ່ຫຍັງ? ເອີ ມາເບິ່ງດູ ມັນແມ່ນບໍ່ ເຫັດກິນຢູ່ບໍ່? ເຫັດອັນນັ້ນເບິ່ງດູ ເຫັດອັນ ເຫັດຫຍັງຫັ້ນ? ໂຕດອກເຖົ້ານີ້ ຂ້ອຍວ່າເຫັດລະໂງກແມ່ນບໍ່? ບໍ່ແມ່ນ. ຮະ? ແມ່ນຊິບໍ່? ຂ້ອຍວ່າແມ່ນເດ້ດອກນີ້. ໂຕນີ້ແມ່ນຕິນີ້ ນີ້ແມ່ນໂຕນີ້ ເຫັດລະໂງກເຖົ້ານີ້ ໜ້າກິນ. ແຕ່ວ່າໂຕນີ້ເຫັດຫຍັງອັນນີ້? ຈັກແລ້ວ ຂ້ອຍບໍ່ຈັກ. ບໍ່ແມ່ນບໍ່ເຫັດຕີນແຮດ? ຈັກ. ຂ້ອຍເອົາໃນເຫງົ້າເປື່ອຍຫະ ນີ້ ໄປ ເອົາ ບໍ່ມີເຫັດກໍໄດ້ ໃຫ້ເຂົາເຈົ້າເບິ່ງ. ເລາະໄປນີ້ ເຂົ້າໄປຕິດ ເລາະຕິດດົງ ບາງເທື່ອພໍ້ເຫັດປວກ. ເອົາມາໃຫ້ຜູ້ເຖົ້າຜູ້ເຂົາເຈົ້າຮູ້ເບິ່ງກ່ອນ ວ່າມັນເຫັດຫຍັງ. ຮະ? ມີຄົນເບື່ອແລ້ວບໍ່ດຽວນີ້? ແລ້ວ ກະເອົາຢູ່ບໍ່ຊະ? ເລາະມາທາງນີ້ ທາງນີ້ເປັນດົງ ເປັນດອນດົງ ດອນດົງບໍ່ໃຫຍ່ດອກ ແຕ່ວ່າອັນນີ້ມັນເປັນໄມ້ອາລາງ ຍັງຫຼາຍຢູ່ໄມ້ອາລາງ ເປັນດອນດົງ ເຮົາຍັງຮັກສາໄວ້ຢູ່ ເຮົາບໍ່ໄດ້ຖາງມັນ. ຍາມເຫັດປວກນີ້ອອກຫຼາຍແຖວນີ້ ຢູ່ແຖວໃນດົງ. ຫຍັງ ເຫັດເຜິ້ງບໍ່? ກິນເປັນຢູ່ບໍ່ເຫັດເຜິ້ງ? ເປັນແລ້ວເກັບເອົາ ບໍ່ເບື່ອບໍ່? ເຫັດເຜິ້ງຫຍັງເກາະ? ເຜິ້ງນົກຍູງ. ແຕ່ມັນບໍ່ອັນນະ ເອີ ຝົນຕົກມາແລ້ວ ຝົນຕົກ ຝົນຕົກຄ່ຳໜາແລ້ວບາດນີ້. ເອີຍ ໄປ ເຂົ້າຮົ່ມພຸ້ນແລ້ວ ເຂົ້າຄອກງົວ. ໄປຫຼົບຝົນຢູ່ຄອກງົວພຸ້ນແຫຼະ. ເຫັດຫຍັງຂາວໆ ອະ? ເຫັດຂີ້ກະເດືອນ. ໂອ້ ເຫັດອີ່ຫຍັງອັນນີ້ເບິ່ງ. ໂອ້ຍ ເຫັດຂີ້ກະເດືອນ ເຫັດຂີ້ກະເດືອນພີ່ນ້ອງເອີຍ. ເບື່ອເຫັດອັນນີ້ ໄປແກງກິນນີ້ເບື່ອໂລດນີ້. ນີ້ກໍແມ່ນນີ້. ເຮີ້ຍ ພໍ້ແຕ່ເຫັດກິນບໍ່ເປັນ. ພໍ້ຂອງແທ້ແລ້ວພີ່ນ້ອງ ບາດນີ້ພໍແລ້ວ ພໍແລ້ວ. ປາໂຕ ມີແຕ່ໄຂ່ດອກຈູມ ໜຶ່ງ ສອງ ສາມ ໝານໆໆໆ ເລີ່ມພໍ້ແລ້ວບາດນີ້. ເອົາກ່ອນ. ໂອ້ຍ ບໍ່ໄດ້ເອົາມີດມາຈີບນຳ. ໄດ້ຈຸ້ມໆເລີຍ. ເອີຍ ຂາຫັກຊ້ຳ ເສຍດາຍເດ້ ເສຍດາຍເດ້. ນີ້ ຂາມັນຫັກຂ້າງ. ສອງ ສາມດອກ ເຫັດລະໂງກຂາວ. ໂອ້ຍ ເອົາໄມ້ຈີບເອົາ. ງາມໆເລີຍ ຂາວຈັ້ວະ. ໝານແລ້ວບາດນີ້ ຂາວຈັ້ວະເລີຍພີ່ນ້ອງເອີຍ. ໄປຫາເລາະເບິ່ງໝູ່ມັນ ບໍ່ວ່າຊິມີແຕ່ສາມດອກ ເລາະຫາເບິ່ງກ່ອນ. ໂອ້ ມັນມີມາທາງຈ້າຍທາງພີ້ ທາງລຸ່ມພີ້. ເຮົາຂຶ້ນໄປໄກໂພດຫວ່າງກີ້ນີ້ ຂຶ້ນເທິງ ເຮົາເລາະລົງມາລຸ່ມເຈີ. ເລາະມາທາງນີ້ກໍພໍ້ອີກແລ້ວພີ່ນ້ອງເອີຍ ດອກມະເລີເລີຍ ດອກບັກໃຫຍ່. ໝານແລ້ວພີ່ນ້ອງເອີຍ ດອກບັກໃຫຍ່ ໃຫຍ່ຈົນເຖົ້າ. ຢ່າມັນ ເຮົາຊິເອົາເມືອປົ່ນ ນີ້ ເຮົາຊິປີ້ງປົ່ນ. ນີ້ ເອົາຈົນມັນລົ້ມເອງ ດອກເຖົ້າຫຼາຍ ແມງບົງກິນກືກິນມັນ. ເຮົາຊິຖິ້ມແລ້ວບາດນີ້ ໂຕນີ້ ເຫັດໂຕນີ້ ເຮົາບໍ່ຮູ້ວ່າແມ່ນເຫັດຫຍັງ ເຮົາຢ້ານເຫັດເບື່ອ ເຮົາວ່າເຫັດຕີນແຮດ ຢ້ານບໍ່ແມ່ນ ຖິ້ມພີ່ນ້ອງເອີຍ ປະໄວ້ນີ້ແຫຼະ. ເຫັດສອງດອກ ມັນຊິປົນກັນ ມັນຊິເບື່ອ. ເອີຍ ຄ່ອຍປົງໄວ້ ຢ້ານມັນ ແນ່ ເກືອບເຕັມຕາບາດນີ້. ໄດ້ດອກໃຫຍ່ ຢ່າມັນ ປົ່ນເອົານ້ຳນົວມັນ. ຫາເລາະເບິ່ງອີກກ່ອນ ບ່ອນນີ້ຄືມີແຕ່ດອກເຖົ້າ ບ່ອນໜຶ່ງກໍດອກຈູມ. ແຖວນີ້ເປັນຝາຍ ເຮົາປານຝາຍໄວ້ ກັ້ນນ້ຳໄວ້ໃຫ້ງົວກິນ. ນ້ຳເຕັມ ເຕັມຄັນເລີຍ ເຕັມຝາຍເລີຍ. ຝາຍບໍ່ໃຫຍ່ປານໃດ ປານນ້ຳຮ່ອງ. ມື້ໜ້າຊິມາເລາະ ມາສອດຮວກເບິ່ງ ຈັກວ່າຊິມີບໍ່ຈັກເນາະ ຮວກກົບ ເຮົາບໍ່ໄດ້ມາເລາະສອດເບິ່ງ. ໄປ ໂອເຄ ພີ່ນ້ອງເອີຍ ເລາະຕໍ່ອີກກ່ອນ. ຫາກໍໄດ້ພໍໄດ້ປົ່ນ ເມຍເຮົາກໍຍັງເລາະໄປທາງພຸ້ນ ເລາະໄປຄົນລະບ່ອນເລີຍ. ຈັກໃຜຊິໝານກວ່າກັນ ຜົວກັບເມຍ. ຫາເລາະເບິ່ງກ່ອນພີ່ນ້ອງເອີຍ ລຸ້ນນຳກັນວ່າຜູ້ໃດຊິໝານກວ່າກັນ. ຂ້ອຍຢ້ານບໍ່ສູ້ຂ້ອຍຢູ່ ຂ້ອຍລະຊິໝານກວ່າລາວ. ເກັບເອົາເຫັດບົດ ພໍ້ເຫັດບົດ ກະເອົາເຫັດບົດ ເອີຍ ເຫັດຈິກ ເຫັດນ້ຳຝົນ ມັນອອກບໍ່ຫຼາຍ ພໍໄດ້ແກງ. ພໍຫຍັງເຂົ້າພີ່ນ້ອງເອີຍ ເຂົ້າປ່າ ຫາຢູ່ຫາກິນ ຫາຢູ່ຫາກິນຕາມແບບບ້ານນອກ ບ້ານນອກບ້ານນາ ພໍຫຍັງກໍແມ່ນເອົາ ແນວກິນໄດ້. ຄັນພໍ້ເຫັດເບື່ອບໍ່ເອົາ ໄປ ໄປອີກ. ເລາະໄປເລາະມາແຖວນີ້ແຫຼະ ພໍດີຝົນກໍຕົກ ລິນເຍະໆໜ້ອຍໜຶ່ງ. ໄປເລາະຂຶ້ນໄປທາງນັ້ນ ແຕ່ເກົ່າມັນເຄີຍອອກ ເລາະຂຶ້ນໂນ້ນທາງນັ້ນ. ເຫັດກຸງໂຕນີ້ ເຫັດກຸງກໍເອົາ ເກີດຢູ່ກົກກຸງ. ໂອ້ຍ ມັນແກ່ກິນບໍ່ໄດ້ ເຫັດກຸງ ຄັນມັນແກ່ແລ້ວບໍ່ໄດ້. ໂອ້ຍ ຫຍ້ຳບໍ່ໄດ້ເຫັດກຸງ ບໍ່ເອົາດອກ. ເດ້ ເຮົາມາທາງນີ້ບໍ່ຜິດຫວັງ ຫາກໄດ້ດອກດຽວ ເຫັດລະໂງກເຫຼືອງ. ຫາກອອກ ຫາກເຫັນດອກດຽວ ດຽວກໍເອົາ ນີ້ ໄດ້ດອກດຽວ ຫາໝູ່ມັນກ່ອນ. ຄືບໍ່ເຫັນໝູ່ມັນວະ ມາເກີດດອກດຽວຕະໂປດ ບໍ່ມີຄູ່ມີຄີງເລີຍ. ເຫັດລະໂງກເຫຼືອງ. ແຕ່ກໍເຈົ້າ ໄດ້ຕື່ມຢູ່ໄຟ ເຈົ້າ ຝົນຕົກຄ່ຳ ເອີ ເຄິ່ງຕາ. ເຫັດອີ່ຫຍັງ ມັນແມ່ນຢູ່ບໍ່ເລີຍ? ເຫັດລະໂງກ ດອກມັນບານໃຫຍ່ ເປັນໄດເຈົ້າ ເບິ່ງດູ ບໍ່ໄດ້ ເບິ່ງຜົນງານເຈົ້າ. ໂອ້ຍ ໄດ້ແຕ່ເຫັດເຜິ້ງນີ້ ສາມສີ່ດອກ ໜ້າ ຜົນງານຂ້ອຍ. ເປັນໄດຜົນງານ? ເກັບຢູ່ໃສແຫຼະ? ເອີ ເກັບຢູ່ແຄມຝາຍ. ບັກອັນນັ້ນມາເອົາ ມາກ່ອນ ມາເອົາ ຈູມ ນີ້ໄດ້ນຶກ ເງົາບົກນີ້ ສາມຈູມໂຕນີ້ ສາມຈູມໄດ້ໃນແຖວຕົ້ນບົກ. ລະໂງກເຫຼືອງ ດອກດຽວຢູ່ພຸ້ນ ໂນ່ນພຸ້ນ ດອກດຽວ. ໂຕນີ້ແຄມຝາຍນີ້ ດອກໃຫຍ່ ເອົາເລີຍ ເຖົ້າກໍຢ່າມັນ ຫຍັງດອກເຖົ້າ ເອົາໄປປົ່ນກິນ ບໍ່ໄດ້ປົ່ນ ຈູມໄດ້ແຕ່ສີ່ ມັນຫາໃສ ໂອ້ຍ ພັກກ່ອນ ຝົນຕົກຄ່ຳ ຝົນຕົກຄ່ຳ ໂອ້ຍ ຄ່ຳໜາວເບິດ. ພັກຢູ່ຄອກງົວ ໃຄແນ່ທີ່ມີຄອກງົວ. ຕົກແຮງເຕີບຝົນນີ້ ມາຫາກິນແບບທຳມະຊາດເລີຍ ເຮົາມານີ້. ເຫັດລະໂງກນີ້ກໍເກີດເອງຕາມໂຄກຕາມປ່າທຳມະຊາດ ເຮົາບໍ່ໄດ້ປູກ ເພາະວ່າຢູ່ບ້ານນອກບ້ານນາເຮົານີ້ມີແຕ່ຫາກິນແບບທຳມະຊາດ. ຖ້າມັນເກີດນຳໂຄກນຳປ່າ ເຮົາກໍໄປຫາເລາະເກັບເອົາ ເຫັດເຜາະ ເຫັດລະໂງກ. ແຕ່ວ່າມັນບໍ່ທັນໄດ້ເກີດຫຼາຍນີ້ ກຳລັງອອກ. ເຮົາບໍ່ໄດ້ປູກເຫັດລະໂງກ. ໄປແຖວໃດຕໍ່ອີກບາດ? ພັກຝົນກ່ອນ ເຮົາຈັ່ງເລາະຂຶ້ນເທິງ ຫຼົບຝົນກ່ອນພີ່ນ້ອງເອີຍ. ຝົນຕົກ ຍ່ອຍສາຍຄານີ້. ອັນນີ້ຄອກງົວເຮົາ ເອົາມຸງໄວ້ ເຮົາຈະປ່ອຍງົວເຂົ້າບໍລິເວນນີ້ ແລ້ວຝົນຕົກງົວຈະມາຊົນຝົນຢູ່ນີ້. ງົວມັນເຂົ້າໄດ້ຢູ່ພຸ້ນ ງົວເຂົາເຈົ້າເຂົ້າລອດຂົວເຂົ້າມາເລີຍ ຢູ່ໃນຮ່ອງ ລຳຮ່ອງ. ເຮົາຕ້ອງ ຈັກມື້ແລ້ວເຮົາເອົາຕະປູ ເອົາໜາມໄມ້ ເອົາຄ້ອນມາຕອກຊະກ່ອນ ເຮົາກໍອັດລັອກໄວ້ເລີຍ ປ່ອຍໃຫ້ຫຍ້າຍາວຊະກ່ອນ ເຮົາຈະເອົາງົວເຮົາເຂົ້າ. ມັນພໍມາຕອກແລ້ວ ຍາມໃດຊິມາຕອກ? ຄົນ ງົວເຂົາເຂົ້າກິນ ມື້ໜ້າກ່ອນ ເທື່ອລະຫຍ້າ ຫຍ້າມັນກຳລັງປົ່ງ. ໄປ ຝົນຕົກ ເຊົາຊະກ່ອນ ເຮົາຈັ່ງເລາະຂຶ້ນເທິງພຸ້ນ ເລາະໄປເບິ່ງສວນມັນອີກເລີຍເນາະ. ຊິໄປເລາະເບິ່ງສວນມັນນີ້ພີ່ນ້ອງເອີຍ ວ່າມັນງາມສ່ຳໃດ. ເປັນອາທິດແລ້ວບໍ່ທັນໄດ້ໄປຈອບເບິ່ງ. ເຂົ້າເຊົ້າກໍບໍ່ທັນໄດ້ກິນເລີຍ. ເຫັດບົດ ເຫັດບົດ ພີ່ນ້ອງເອີຍ ເກັບເຫັດບົດ ເກີດຢູ່ຕໍຈິກ ເຫັດບົດນ້ຳຝົນ. ຝົນຕົກແລ້ວມັນຊຸ່ມ ຂອນມັນເປັນດອກ ຂີ້ຂອນດອກ. ເຫັດນ້ຳຝົນ ດອກຊິບໍ່ໃຫຍ່ບໍ່ເໜັ້ມຄືເຫັດນ້ຳໝອກ ຊ່ວງເດືອນ 11 12. ໄດ້ຕື່ມກັນພໍໄດ້ແກງ. ໂອ້ ເຫັດເຜາະ ລາວໄດ້ເຫັດເຜາະ ເຕີມຕິຊະ. ເຫັດເຜາະ ພໍໄດ້ແກງກັນ. ເອົ້າ ເຫັດອັນນີ້ ເຫັດບົດ ໄດ້ຫຼາຍແນວມື້ນີ້ ໄດ້ເຫັດເຜາະ ເຫັດບົດ ເຫັດລະໂງກ. ອອມໃສ່ກັນໄດ້ຢູ່ບໍ່ລະ? ເບື່ອ ບໍ່ໄດ້ເດ້ເນາະ. ເຫັດບົດກັບເຫັດເຜາະນີ້ໃສ່ກັນໄດ້ເນາະ ເຫັດລະໂງກນີ້ໃສ່ບໍ່ໄດ້ ມັນຊິເປື່ອຍ. ໄປ ບໍ່ພໍເມືອແລ້ວບໍ່? ໄປ ພໍໄດ້ແກງແລ້ວ ກັບບ້ານກ່ອນພີ່ນ້ອງເອີຍ. ບາດນີ້ມາແກງກິນ ມາແກງເມືອອອມກິນ. ຝົນກໍຕົກ.